ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າເນາະ ພີ່ນ້ອງເອີຍ. ມື້ຕໍ່ມາທີ່ບ່າວບຸນນຳໄດ້ເດີນທາງເຂົ້າທີ່ປ່າ ພີ່ນ້ອງເນາະ ຫຼືວ່າເຂົ້າໄປຫາພີ່ນ້ອງເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍເນາະ. ສ່ວນລາຍລະອຽດ ແລ້ວກໍການນຳທາງ ແລະ ກັນຈຸດເປົ້າໝາຍໃນການເດີນທາງເຂົ້າປ່າຂອງບ່າວບຸນນຳໃນຄັ້ງນີ້ກໍ ດຽວໄດ້ລົງທາງຊ່ອງໃຫຍ່ເນາະ ຊ່ອງຫຼັກ ຊ່ອງ BN ຊາວລາວເນາະ. ອັນນີ້ພີ່ນ້ອງເອີຍ ບ່າວບຸນນຳກໍຢາກໃຫ້ທຸກຄົນໄດ້ເຫັນເນາະ ການໃຊ້ຊີວິດຂອງບ່າວບຸນນຳ ພີ່ນ້ອງເອີຍເນາະ. ນີ້ ໜຶ່ງຄືນທີ່ຜ່ານມາ ພີ່ນ້ອງເອີຍເນາະ ຈັ່ງຊີ້ແຫຼະ ນອນແບບນີ້ແຫຼະ ພີ່ນ້ອງເອີຍ. ນອນນຳດິນກິນນຳຊາຍຈັ່ງຊີ້ແຫຼະ. ກໍຖືວ່າ ໂອ້ ພີ່ນ້ອງເອີຍ ບໍ່ມີຜ້າຫົ່ມເນາະ ເພາະວ່າບໍ່ໄດ້ເອົາຜ້າຫົ່ມມາເດ້. ການເປມັນກໍຄ່ອນຂ້າງຍາກເດ້ ກໍເປັນແຕ່ບຸນພີ່ນ້ອງ ຄືກັບມີອັນປົກປ້ອງນີ້ແຫຼະ ກໍບໍ່ໜາວພໍປານໃດ. ມາໜາວຊ່ວງ 4 ໂມງປາຍ ພີ່ນ້ອງເນາະ ຊ່ວງ 4 ໂມງປາຍ. ກໍຖືວ່າຈັ່ງຊີ້ແຫຼະ ຢາກໃຫ້ທຸກຄົນໄດ້ເຫັນເບື້ອງຫຼັງການທີ່ວ່າເຂົ້າມາ. ກ່ອນທີ່ທຸກຄົນຈະໄດ້ເຫັນຄລິບ ບາງທ່ານກໍຍັງວ່າ ຫ້າມວ່າບ່າວບຸນນຳທຳລະຄອນອີ່ຫຍັງຕ່າງ ມັນບໍ່ແມ່ນທຳລະຄອນ ພີ່ນ້ອງເອີຍເນາະ. ອັນນີ້ຄືຊີວິດຈິງ ພີ່ນ້ອງເອີຍ. ເກີບກໍຈັກເຫ່ຍຢູ່ໃສກໍບໍ່ຮູ້ເລີຍ ພີ່ນ້ອງເນາະ. ຢູ່ລຸ່ມມີບ່ອນກິນເຂົ້າ ໄປເບິ່ງບ່ອນກິນເຂົ້າກ່ອນເນາະ. ນີ້ ອັນນີ້ບ່ອນນັ່ງກິນເຂົ້າ ອັນນີ້ເປັນນ້ຳເນາະທີ່ກິນ. ນ້ຳກໍເປັນນ້ຳທີ່ແຕ່ 2 ເດືອນທີ່ແລ້ວພຸ້ນລະ ພີ່ນ້ອງເອີຍ 2 ເດືອນ 3 ເດືອນແລ້ວແຫຼະ ເພາະວ່າບ່າວບຸນນຳມາອັບໂຫຼດວິດີໂອຕອນຊ່ວງທີ່ໄຟໄໝ້ເນາະ. ນີ້ ເຫັນບໍ່ ສັງເກດໄດ້ ໝາກໄຟກໍຈົນແຫ້ວໝົດແລ້ວ ພີ່ນ້ອງເອີຍເນາະ. ນີ້ ໃບກໍຈົນປົ່ງໝົດແລ້ວ. ເມື່ອຄືນນີ້ກໍນັ່ງກິນເຂົ້າຢູ່ນີ້. ອັນນີ້ເປັນອາຫານການກິນທີ່ກຽມມາເນາະ. ນີ້ ກໍຊິໄດ້ໄປກິນນຳພີ່ນ້ອງເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍເນາະ. ນີ້ລະ ນີ້ກໍຈະເປັນ power bank ທີ່ວ່າຊາກໄວ້ເນາະ. ນີ້ ອັນນີ້ບ່ອນຢອງໂທລະສັບ. ພີ່ນ້ອງເອີຍ ຊີ້ແຫຼະຊີວິດຂອງບ່າວບຸນນຳ ພີ່ນ້ອງເອີຍ. ໄປ ກູ້ເຄື່ອງແລ້ວກໍກຽມທຳພາລະກິດກັນ ພີ່ນ້ອງເນາະ. ພີ່ນ້ອງເອີຍ ກູ້ເຄື່ອງກັນກ່ອນ ກ່ອນຈະກັບໄປເຮັດພາລະກິດໃໝ່ເນາະ. ເກີບມັນຢູ່ທາງໃດ ໂອ້ ຢູ່ລຸ່ມນີ້ເກີບ. ນ້ຳຮອງທ້ອງໜ້ອຍໜຶ່ງກ່ອນ. ໂທ້ ຍຸງ. ໂອ້ຍ ຍຸງຫຼາຍແທ້ວະ. ຍັງຂອງກິນບາດນີ້ ຂອງກິນເຮົາກໍຈະໄດ້ເອົາເມືອໄປກິນຊຸມເຜົ່າຕອງເຫຼືອງເຮົາ ເອົາໄປນ້ອງເນາະ. ໂອ້ ຂໍອະໄພພີ່ນ້ອງເອີຍ ຂໍອະໄພເດີ ຂໍອະໄພເດີ. ໂອ້ ບໍ່ມີຕາກ້ອງຫຍັງຊີ້ແຫຼະພີ່ນ້ອງເອີຍ ແຕ່ກໍຢາກເກັບພາບບັນຍາກາດໃຫ້ທຸກຄົນໄດ້ເຫັນນຳກັນເນາະ. ໃຈເດີ ເຂົາທີ່ເປັນບ່ອນໃຫ້ພັກພິງ. ສຳເລັດກັນພີ່ນ້ອງເອີຍເນາະ ການມ້ຽນ ການບົວລະບັດນີ້ ນີ້ເປັນບ່ອນກິນເຂົ້າເນາະ ເກາະໄວ້ດີໆ ເພື່ອໄດ້ມາໂອກາດຂ້າງໜ້າໄດ້ມາໃໝ່ເນາະ. ແລ້ວກໍທາງນີ້ ພີ່ນ້ອງເອີຍ ທຸກຢ່າງຖືວ່າໂອເຄລະພີ່ນ້ອງເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ຢາກໃຫ້ທຸກຄົນໄດ້ເຫັນວ່າ ການທີ່ບ່າວບຸນນຳໃຊ້ຊີວິດຢູ່ໃນປ່າພຽງລຳພັງ ຫຼືວ່າຄົນດຽວນັ້ນ ມັນເປັນແບບໃດພີ່ນ້ອງເນາະ ຈັ່ງຊີ້ແຫຼະ. ຢາກໃຫ້ທຸກຄົນໄດ້ເຫັນກັນເນາະ. ເບິ່ງແລ້ວຢ່າລືມຝາກໄລຝາກແຊ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍພີ່ນ້ອງເອີຍເນາະ. ບໍ່ວ່າຈະເປັນຊ່ອງ BN ຊາວລາວ 2 ແລ້ວກໍ BN ຊາວລາວເນາະ. ເປັນຊ່ອງສຳຮອງກໍຄື BN ຊາວລາວ 2 ຊ່ອງຫຼັກກໍຄື BN ຊາວລາວເນາະພີ່ນ້ອງເນາະ. ຈັ່ງຊັ້ນແລ້ວພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.